ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກະເດີນທາງມາກັບນ້ອງຊາຍພີ່ນ້ອງເນາະ ທາງທີມງານກະໄປນຳຫຼັງພີ່ນ້ອງເນາະ ແຕ່ວ່າບ່າວເຈັບເຂົ້າຕະຫຼາດທ່າແຕງກ່ອນພີ່ນ້ອງເນາະ ໄປຊື້ເສົາ ບໍ່ແມ່ນ ລູກຕິ່ງພີ່ນ້ອງເນາະ ລູກຕິ່ງໃຫຍ່ໃຫ້ຄອບຄົວຂອງນ້ອງໃໝ່ພີ່ນ້ອງເນາະ. ພໍ່ນ້ອງໃໝ່ວ່າເອົາສອງພີ່ນ້ອງເນາະ ບ່າວເຈັບກະຊິຊື້ໃຫ້ ເພາະວ່າມີງົບຈາກຜູ້ໃຫຍ່ໃຈບຸນຈາກຕ່າງປະເທດພີ່ນ້ອງເນາະ ເພາະວ່າພໍ່ເພິ່ນບໍ່ໃຫ້ບອກຊື່ສຽງຮຽງນາມ ສົ່ງເງິນມາໃຫ້ 150 ຫຼຽນພີ່ນ້ອງເນາະ ແຕ່ວ່າບ່າວເຈັບກະຊິຊື້ ຊື້ລູກຕິ່ງພີ່ນ້ອງ ລູກຕິ່ງໃຫຍ່. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ມາ ສະບາຍດີແມ່ ລູກຕິ່ງ ລູກຕິ່ງໃຫຍ່ ໃຫຍ່ເນາະ ໂດຍ 160,000 ອັນໜຶ່ງ 160,000 ບໍ່? ເອົາສອງ ບໍ່ຮູ້ວ່າໄປໄດ້ຫຼືບໍ່ລົດນີ້ ສອງອັນບໍ່? ໂດຍ ໃຫ້ແມ່ຂຽນບິນໃຫ້ເລີຍ ຊິເອົາສອງ ສອງບໍ່? ໂດຍ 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 ເລືອກກ່ອນພີ່ນ້ອງ. ຮູ້ວ່າຊິເລືອກຕົວໃດ. ມີຕົວແຕກແດ່ພີ່ນ້ອງເອີຍ. ແບບນີ້ບໍ່ຮູ້ວ່າໄດ້ຫຼືບໍ່ ນີ້ ຫຍັບມາເບິ່ງ ຫຍັບມາ ວ່ານີ້ ບໍ່ຮູ້ວ່າໄດ້ຫຼືບໍ່ພີ່ນ້ອງ ໜ້າຈະໄດ້ ລາວຊື່ ປ່ຽນກ່ອນ ເບິ່ງໂຕມັນຄັກກ່ອນ ນີ້ ຕົວນີ້ໄດ້ຢູ່ ຕົວນີ້ ແຕ່ວ່າມັນໜັກ. ນີ້ ຕົວນີ້ໄດ້ແລ້ວ ສອງ ບັນທຶກກ່ອນກໍໄດ້ ຊ່ອຍກັນ. ໂອເຄ ພໍ່ພີ່ນ້ອງເນາະ ຖືວ່າບ່າວເຈັບຊື້ລູກຕິ່ງຮຽບຮ້ອຍ ນີ້ສອງອັນ 320,000 ພີ່ນ້ອງເນາະ ແຕ່ວ່າຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ 150 ຫຼຽນ ພີ່ນ້ອງເນາະ ແຕ່ວ່າບໍ່ທັນໄປເອົາ ເອົາເງິນຂອງຜູ້ໃຫຍ່ທ່ານອື່ນໃສ່ກ່ອນ ພີ່ນ້ອງເນາະ ເພາະວ່າຢ້ານມັນດົນເສຍເວລາ ພີ່ນ້ອງເນາະ ໄປ. ໂອເຄ ພໍ່ພີ່ນ້ອງເນາະ ຮອດບ້ານນ້ອງໃໝ່ເປັນທີ່ຮຽບຮ້ອຍ ມາ ບໍ່ມີ ຊອຍ ສະບາຍດີເດີ ສະບາຍດີ FC ເດີ ສະບາຍດີເດີ ເດີ ທຸກຄົນ ໄປ ອັນໜຶ່ງ 160,000 ຮະ 160,000 ສອງ ເປັນ 320,000 ຖ້າບໍ່ເຊື່ອນີ້ແຫຼະເບີຂອງຮ້ານ ມີບິນພ້ອມເນາະ ມີ ມັນຕ້ອງມີບິນ ໄປພີ່ນ້ອງ ໄປ ນ້ອງໃໝ່ ສະບາຍດີເດີ. ນີ້ ສະບາຍດີກ້ອງນີ້. ທາງໃດບັດນີ້? ໄປ. ສະບາຍດີ. ໂດຍ ສະບາຍດີເດີ. ສະບາຍດີເດີ. ໂອເຄ ໂອເຄ ໂອ້ຍ ຂອບມຸກຂອບໃຈ. ໂອ້ ໂຕ ນີ້ ນີ້ ລູກສິງຢູ່ໃສ? ຢູ່ນີ້. ຢູ່ໃສໜຶ່ງ? ເບິ່ງນີ້ບໍ່? ສຽງ ຮຽບຮ້ອຍ. ພໍດີຮຽບຮ້ອຍພີ່ນ້ອງ ມຸງຮຽບຮ້ອຍເລີຍ. ຮຽບຮ້ອຍບໍ່? ເຈົ້າ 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 ຮຽບຮ້ອຍແລ້ວ. ມີແຕ່ ມີແຕ່ຄັນໄດນີ້ ຄັນໄດອີກ. ແມ່ນ. ອໍ ຮຽບຮ້ອຍເລີຍພີ່ນ້ອງເອີຍ ຮຽບຮ້ອຍ ຮ້ອຍລຽບ. ບ້ານນ້ອງໃໝ່ ຄັນໄດນີ້ມີແລ້ວຕິ? ມີແລ້ວ ຄົບຮຽບຮ້ອຍແລ້ວນະ ມີແຕ່ວ່າ ເຮັດຢ່າງດຽວເລີຍ ມີແຕ່ໂບກແລ້ວກໍຕັ້ງຂຶ້ນແລ້ວ ຕັ້ງເລີຍ ຢຽບຂຶ້ນກັບແກັບ ຈັກຄັນເສຍຄັນໄດນະ. ອ້າວ ບໍ່ຮູ້ເລີຍ ພຸ້ນແຫຼະ ນ້ອງໃໝ່ ນ້ອງໃໝ່ ຈັກຄັນໂລດ ເສຍຄັນໄດ. ນ້ອງໃໝ່ ຮະ? ຫົກ ບໍ່ໄດ້ແລ້ວ ຫົກ ເອົາເຈັດກໍໄດ້ ໄດ້ເລີຍ ເອົາເຈັດຫຼືເກົ້າ? ເຈັດ ເອົາເຈັດ ເອົາເຈັດ. ໂດຍ ອາບຫຼືບໍ່ນ້ຳ? ອາບ ບໍ່ຫ້າກໍເຈັດ ບໍ່ເຈັດກໍ ອາບແລ້ວ. ອາລຳ ຄັນໄດຄູ່ ເພິ່ນຄັນໄດຜີ. ອໍ ໂດຍ ຕ້ອງຄັນໄດຄີກ. ແມ່ນ ແມ່ນ ເກົ້າເຈັດ ບໍ່ເຈັດກໍຫ້າ ເຈັດບໍ່? ເອົາເຈັດ ຖ້າວ່າເກົ້າກໍສິບ ເຈັດ ເຈັດພໍດີ ເອົາເຈັດ. ໂດຍ ວັນນີ້ກໍແຕ່ງພີ່ນ້ອງນີ້ ບອກກັບຖາມເບິ່ງ ຖາມແມ່ໃຫຍ່ ແຕ່ແມ່ໃຫຍ່ ຖາມບ້ານເມືອງ ຄີກ ບໍ່ເຈັດກໍເກົ້າ ບໍ່ເກົ້າກໍ ຊິຂຶ້ນກໍບໍ່ມີຄັນໄດຂຶ້ນເດ້ນີ້. ໂຕນີ້ນີ້ໂບກບໍ່ທາງນອກ? ໂບກ ໂບກເບິດ ໂບກເນາະ. ຄັນໄດນີ້ ນີ້ເສົາໂຕນີ້ກໍຍັງຊິໂອບຄືເກົ່າ ຢ້ານປວກກັດ. ໂອບ ໂອບ ບໍ່ໂອບບໍ່ໄດ້ ຕ້ອງໂອບພີ່ນ້ອງ. ຊິໄດ້ໂອບປູນບໍ່? ແມ່ນ ນີ້ ບອກກໍເດນຈີນີ້ ມານີ້ ກໍປູນ ຮຽບຮ້ອຍ ນີ້ເດ້ນາຍຊ່າງ ລົບ ນາຍຊ່າງຈົບ ແນ່ ບໍ່ຫົວບໍ່ຢູ່ຫັ້ນ? ອອກໃຫ້ຖືກໄດ້. ເຮັດບໍ່ງາມປານໃດກໍໄດ້ຕິເນາະ. ຢາກເຮັດງາມຫັ້ນແຫຼະ. ເຮັດງາມໆບໍ່? ໂດຍ ໄດ້ ໄດ້ ໄດ້. ບໍ່ມີໄປບໍ່ເຈົ້ານ້ອຍ? ສາຍ ສາຍ ບໍ່ສາຍ ບໍ່ສາຍບໍ່? ບໍ່ມີລົດເດ້ຊິລົງ. ມີລົດ ມີແຕ່ວ່າຊິລົງກ່ອນ ເຮົາຊິໄປຫານ້ອງແຕັດພີ່ນ້ອງເອີຍ. ໂອເຄ ນ້ອງແຕັດຄົນທີ່ຢູ່ກອງເລົ້າເຂົ້າ ຊິຊື້ຜ້າຫົ່ມມາໃຫ້ປະມານສອງສາມຜືນນີ້ແຫຼະ ເອົາໄປໃຫ້ນ້ອງເພິ່ນ. ບໍ່ຮູ້ວ່າບັດຊິອອກໄປມື້ນີ້ຈະມີເຮືອນກໍ່ສອງສາມຊັ້ນບໍ່ໄດ້ເດ້ ເພາະວ່າດົນແລ້ວບໍ່ໄດ້ໄປຫານ້ອງເພິ່ນ. ດົນແລ້ວບໍ່? ໂດຍ ບາງທີລາວຖືກເລກຖືກເບີວ່າບໍ່ໄດ້ ເຮັດເຮືອນໃໝ່ເບິດ. ໄປເບິ່ງກ່ອນເນາະ. ໂດຍ ໄປທາງນີ້ບໍ່ມິກ ນະ ມາເບິ່ງທາງນີ້ແດ່. ງາມຢູ່ບໍ່? ງາມບໍ່? ນີ້ ໂຕນີ້ແຕ່ງເອົາເດ້ ມັນກະເທີນນະລູກ ຊິໃຫ້ລູກກໍເຫັນໃຈລູກນີ້ກະເທີນ. ໂຕໃດ? ມັນກະເທີນເລີຍ ຂ້ອຍໃຫ້ເຂົາຜ່າເລີຍ ຜ່າເລີຍ ລົບເລີຍ. ເຂົາກະຊ່າງ ເຂົາກະໜຶ່ງກະບໍ່ຢາກໃຫ້ເຂົາສາອີກ ຕົ້ນເຂົາຢູ່ຫຼັງ ຂຶ້ນລົງມັນຍາກ. ກະ ໂດຍ ໂດຍ ມັນເຂົ້າໄປມາ ໄປມາກໍມັນຍາກ ເພື່ອຈະ ໂດຍ ໂດຍ ແນວໃດກໍໄດ້ ສ່ຳນີ້ກໍໄດ້ແລ້ວ ດີໃຈແລ້ວສ່ຳນີ້ ຖ້າຄິດວ່າງາມນີ້ກໍ ງາມແລ້ວ ງາມແລ້ວ ສ່ຳນີ້ດີໃຈນຳລູກເຕົ້າແລ້ວ ເຮືອນ ໂດຍ ເຮືອນ ແຕ່ງເປັນແຕ່ງ ພີ່ນ້ອງເອີຍ ເຮືອນນີ້ ເຊັກນີ້ເຊັກນັ້ນ ຄືວ່າໂອເຄແລ້ວສ່ຳນີ້ເນາະ ພໍ່ກໍເຕັມຮ້ອຍແລ້ວຊະ ວ່າລູກກໍມີ ເຮືອນມັນ ເຮືອນມັນນ້ອຍເນາະ ນ້ອງໃໝ່ ຖ້າບໍ່ເຊັກກໍບໍ່ໃຫຍ່ ໂດຍ ຄືວ່າສຳເລັດແລ້ວເຮືອນຈຸນ້ອງກໍຄືສະເພາະວ່າມຸງ ຫຼືວ່າທາງເບິ່ງລູກກໍຖືວ່າເຮັດຕາມຄວາມນ້ອງນ້ອຍນ້ອງໃໝ່ຕ້ອງການເນາະ ກໍຖືວ່າພໍ່ກໍດີໃຈນຳແຫຼະ ໂດຍ ຄືວ່າຄັ້ງນີ້ກໍພໍ່ກໍມົກຂອບໃຈແລ້ວ ສ່ຳນີ້ ສ່ຳ ໂດຍ ໂດຍ ເບິ່ງອັນນີ້ຄືບໍ່ຊື້ ໃຈ ຕົວໃດ ທາງຜູ້ໃຫຍ່ໃຈບຸນ ບໍ່ ພໍ່ເພິ່ນວ່າຢາກໄດ້ແບບນັ້ນ ອໍ ເຮົາກໍທວງຢູ່ ໂດຍ ບ່ອນບັນໄດນີ້ ຕອນນັ້ນຄິດວ່າແບບຊື້ເລີຍໄປພຸ້ນນະ ບໍ່ ໂຕບັນໄດກໍດີໃຈແລ້ວ ລູກເອົາມາໃຫ້ອັນລູກຕິ່ງກໍລູກບຸນຊູ ຜູ້ໃຫຍ່ໃຈບຸນເບິ່ງລູກເຈັບ ເອົາໄມໃຫ້ແດ່ ພໍ່ເພິ່ນຢາກເວົ້າ ຖ້າຊື້ນີ້ຊິງາມ ໜີບໂລດ ພໍ່ຢາກເວົ້າຫຍັງກໍເວົ້າ ເອົາ ແນວໃດ ເພາະວ່າເຮົາມຸງໄປແນວນັ້ນ ເຮັດຊື້ເລີຍໄດ້ ແມ່ນ ແລະ ອັນນັ້ນລົງລຸ່ມນະ ໂຊນເຮົາ ໄດ້ຄືກັນ ມັກແບບນີ້ກໍໄດ້ຄືກັນ ແຕ່ວ່າຄັ້ງນີ້ເນາະ ກະທາງນີ້ກະພໍ່ກະອວຍພອນໄຊໃຫ້ລູກເນາະ ຈົ່ງມີຄວາມສຸກກາຍສະບາຍໃຈ ແລ້ວກະທັງຜູ້ໃຫຍ່ໃຈບຸນ ພໍ່ຄິນນີ້ເນາະ ແລ້ວກະແມ່ ອັນ ແມ່ໃຫຍ່ເພື່ອນແລ້ວວ່າສະໜັບສະໜູນເນາະ ນ້ອງໃໝ່ນ້ອງນ້ອຍ ຖືວ່າພາຍມຸງເທິງນີ້ຖືວ່າສົມບູນແຫຼະ ຖືວ່າ ຄັນວ່າປຽບເໝືອນວ່າຄວາມຫວັງຂອງທາງພໍ່ໃຫຍ່ໃຈບຸນເພິ່ນກະເຮັດໃຫ້ໄດ້ ແລ້ວກະທາງພໍ່ນ້ອງໃໝ່ກະດີໃຈຫຼາຍໆ ແລະທັງລູກເຈັບຜູ້ອັນຖ່າຍຄລິບເນາະ ກະຊ່ວຍເຫຼືອນ້ອງໃໝ່ ນ້ອງນ້ອຍກະຂອບອົກຂອບໃຈຫຼາຍ ໃຫ້ມີສຸຂະພາບເຂັ້ມແຂງ ປີ 2026 ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເນາະ ຖືວ່າງານໂຕນີ້ຖືວ່າພຽງມຸງ ແລ້ວກະຄັນໄດ້ເນາະ ຈົບສິ້ນແລ້ວເພິ່ນເຮັດໃຫ້ ຖືວ່າ ແຕ່ວ່າຕໍ່ໄປນີ້ກະອວຍພອນໄຊໝົດທີມງານ ພວກຖ່າຍຄລິບເນາະ ແລ້ວກະພວກທີ່ມີນ້ຳໃຈ ແລ້ວກໍທຸກໆທ່ານເນາະ ຈົ່ງມີສຸຂະພາບເຂັ້ມແຂງ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສາທຸ ສາທຸ ເອົ້າ ພໍ່ກໍຂໍຂອບໃຈນຳລຸງເຕົ້າ ໂດຍ ໂດຍ ນຳ FC ບ່າວມິກ ແລ້ວກໍ FC ອັນບ່າວເຈັບເນາະ ໃຫ້ນ້ອງໃໝ່ ໃຫ້ນ້ອງໃໝ່ ຂໍໄປກ່ອນລູກເດີ ໂດຍ ໂດຍ ໂອເຄ ນ້ອງໃໝ່ ມື້ນີ້ກະອ້າຍເອົາລູກຕິ່ງມາ ຕາມທີ່ພໍ່ຂອງນ້ອງສັ່ງຢາກໄດ້ສອງ ໂດຍ ຂອບໃຈຫຼາຍໆເດີ ໂດຍ ແລ້ວກະບໍ່ແມ່ນເງິນຂອງອ້າຍ ເງິນຂອງຜູ້ໃຫຍ່ໃຈບຸນຈາກຕ່າງປະເທດຫັ້ນແຫຼະ ສົ່ງເງິນມາໃຫ້ 150 ຫຼຽນ ແຕ່ວ່າບໍ່ທັນໄປເອົາ ແຕ່ວ່າເຮົາກໍຊິຊື້ໃຫ້ກ່ອນ ເພາະວ່າພໍ່ເພິ່ນກໍຢາກຊື້ອີ່ຫຍັງກໍໄດ້ ເພິ່ນວ່າຂໍແຕ່ວ່າໃຫ້ເກີດປະໂຫຍດສູງສຸດຫັ້ນນະ ແລ້ວກໍກ່ຽວກັບເຮືອນນີ້ ຢາກຊື້ອີ່ຫຍັງກໍໄດ້ ເຮົາກໍເລີຍຕັດສິນໃຈຊື້ເລີຍ ປະມານນັ້ນ ແຕ່ຊິແຊັດບອກພໍ່ເພິ່ນ ພີ່ນ້ອງເນາະ ເປັນງົບເຂົ້າມາໃໝ່ບໍ່? ແມ່ນ 150 ຫຼຽນ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນ ໂດຍ ພໍ່ທີ່ຢູ່ຕ່າງປະເທດ ປະນົມມື ແລະ ຂອບອົກຂອບໃຈ ຂອບໃຈຫຼາຍໆເດີ ຜູ້ໃຫຍ່ ພໍ່ໃຫຍ່ທີ່ຢູ່ຕ່າງປະເທດ ຂໍອວຍພອນໃຫ້ພໍ່ໃຫຍ່ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເງິນຄຳໄຫຼເຂົ້າມາໃຫ້ມາເທົ່າໃດ ໃຫ້ກັບໄປເທົ່ານັ້ນ ເລື່ອງການງານຂໍໃຫ້ຈະເລີນຮຸ່ງເຮືອງ ລວຍ ເຮັງໆ ປັງໆ ສາທຸ ສາທຸ ໂອເຄ ໄດ້ແລ້ວ ແຕ່ວ່າເງິນຍັງບໍ່ທັນໄປເອົາເດີ ໂດຍ ແຕ່ວ່າມື້ອື່ນພຸ້ນແຫຼະ ມື້ນີ້ຢ້ານບໍ່ທັນ ຊິລົງໄປຫານ້ອງແຕັດກ່ອນ ບໍ່ມີ ກໍບໍ່ມີລົດບາດ ຖ້າບໍ່ສາຍ ບໍ່ສາຍ ຖ້າມາ ບໍ່ສາຍມາກໍຈູນ້ອງໄປຖ້າຢູ່ຫັ້ນກໍໄດ້ ໂອເຄ ເຮົາຊິ ເພາະວ່າມັນໄກແດ່ນະ ນ້ອງແຕັດ ເພິ່ນກໍຕິດພາລະກິດໜ້ອຍໜຶ່ງນະ ລົງເມືອແຂວງ ໄປສົ່ງແມ່ເຖົ້າ. ຄືລົດງາມ ແຂງຂະໜາດ. ໂດຍ. ມາແຕ່ພຸ້ນກໍຊິລົງໄປ ກໍເລີຍວ່າລໍຖ້າເພິ່ນ ວ່າບໍ່ມີກໍບໍ່ມີລົດ. ໂດຍ ໂດຍ. ກຳລັງຕອກພີ່ນ້ອງ. ລົບຮຽບຮ້ອຍບາດນີ້ ຕະປູຄົດ. ໂອ້ ໄມ້ຈົນໃນແກ່ນລີ ຕະປູຈົນຍ້ອມ ຕະປູຍ້ອມລະມົວ ຕະປູຫວຽດນາມ ຄັນດີໆຂອງໄທເຂົາວ່າ. ຄືວ່າແລ້ວ ລົບໝົດ. ໂດຍ ໂດຍ. ບໍ່ມີກັບຕອນເຂົ້າມາບໍ່ໄດ້ເຂົ້າມາ ກຳລັງມາມື້ນີ້. ຄົດປຶດເລີຍຕະປູ. ພັດລົມນີ້ແຂງມາ ແຂງ ເອີ ໄດ້ເລີຍ ພຸ້ນເນາະ. ຄ່ອຍຕອກກໍໄດ້ເນາະ. ໄປ ໄປຖາມຊ່າງກ່ອນພີ່ນ້ອງເນາະ ວ່າຮອດໃສ ຮອດໃສແລ້ວ. ສະບາຍດີເດີອ້າຍເດີ. ເຈົ້າ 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 ສະບາຍດີ. ໂດຍ ອ້າວ ບໍ່ເປັນຫຍັງ ຕາມສະບາຍ ຕາມສະບາຍ. ແນວໃດ ອາການເປັນແນວໃດ? ຍັງຄືເກົ່າຫັ້ນແຫຼະ ໜັກເຂົ້າ ໜັກເຂົ້າ ຊິເປັນໄຂ້ອີກນີ້ ຕີນມືກໍມຶນ ເປັນໄຂ້ເຂົ້າແລ້ວນີ້ ກະເຫີນ. ກິນຢາຕະຫຼອດເລີຍນະ. ຄືເກົ່າອາການຫັ້ນ ນ້ອງເອີຍ ຈັກເຮັດຈັ່ງໃດລະນີ້ ກິນຢາກະຫຼາຍຊະນິດລະນີ້ ບູຊານຳເພິ່ນ ໂຕ 200,000 ກະມີ ໂຕ 400,000 ກະມີ ໂຕ 300,000 ກະມີ ນີ້ 50,000 ນີ້ 50,000 ໂຕນີ້ ແມ່ນ. ເພາະວ່າອ້າຍເພິ່ນຖ່າຍເປັນເລືອດເລີຍນະ. ເອີ ຖ່າຍເປັນເລືອດເລີຍນະ. ບໍ່ແມ່ນ ນີ້ຕີນມືກໍສັ່ນລະໄດ໋ນີ້ ນີ້ເຫັນບໍ່ຫັ້ນ ສັ່ນຕີນມື ເລືອດເປັນເດືອນລະອອກນະ ໂອ້ຍ. ນັ້ນແຫຼະ ຊິເວົ້າແນວໃດ ໃຫ້ເວົ້ານຳຜູ້ໃຫຍ່ເພິ່ນບໍ່ ອ້າຍຊິເວົ້າ. ບໍ່ເປັນຫຍັງ. ບໍ່ ເອີ ແນວນັ້ນແຫຼະ. ໂດຍ. ການເຮັດນີ້ກະ ຮຽບຮ້ອຍບໍ່ ມຸງນີ້? ມຸງຮຽບຮ້ອຍ ປູຮຽບຮ້ອຍ ຍັງແຕ່ຄັນໄດດຽວນີ້. ໂດຍ. ເອີ ຍັງແຕ່ຄັນໄດ ຈັກໜ້ອຍພະຍາຍາມຄັນໄດໃຫ້ລາວຈົບ. ໂດຍ. ເອີ ຂັ້ນຕອນທີໜຶ່ງໄດ້ ຂັ້ນຕອນທີສອງອີກ ຄັນລາວຊິໃຊ້ຕໍ່ກໍແມ່ນ ຄັນວ່າອາຍຸຍືນ ແບບເຮົາບໍ່ເຈັບບໍ່ເປັນ ເຮົາຊິສືບຕໍ່ອີກ. ໂດຍ ໂດຍ. ຄັນເຈັບເປັນກໍແມ່ນຖອຍໂລດໄດ໋ນີ້ໄດ໋ ຄັນວ່າບໍ່ນັ້ນ. ແມ່ນໆ ເອີ ຈັກຊິຖອຍ ຈັກຊິຕາຍແຫຼະ ບໍ່ຮູ້ໄດ໋ນີ້. ໂດຍ. ເອີ ສະພາບມັນໜັກ ໜັກແລ້ວ ຂ້ອຍກໍໄດ້ ໜັກແລ້ວ ຟັງເບິ່ງຕີນມືກໍສັ່ນແລ້ວນີ້ ດິດໆໆ ໄຂ້ ຖືກຄິງໄຂ້ອີກໄດ໋ມື້ນີ້ໄດ໋ ບືນເລີຍກໍຖືກ ກິນແນວນີ້ແຫຼະ. ກິນແຕ່ຢາພື້ນເມືອງ. ຢາຮີໂຣກໍກິນ ຮີໂຣ ຮີໂຣຫັ້ນເດ້. ໂອ້ໂຫ ແຮງພະຍາດຕິພຸ້ນ ທາງໃນ. ເປັນຢາ. ທ້ອງຢູ່ບໍ່? ຈັກແລ້ວ ອັນນັ້ນ ທາງເອື້ອຍສ່ຽວເພິ່ນແຫຼະຕົ້ມ ເຈົ້າເຮືອນເພິ່ນ ແມ່ນ້ອງໄມ້ຕົ້ມຕົວນີ້ ຫາກຢາກບໍ່ຢາກກໍ ຄັນເວົ້າແລ້ວຂີ້ເຫຍື້ອຕົວນັ້ນກໍແມ່ນຢາແຫຼະ ຢາໄດ໋ຕົວນັ້ນ. ຄັນໄດນີ້ ມື້ນີ້ແລ້ວບໍ່? ແລ້ວ. ມື້ອື່ນ. ແລ້ວ ມື້ນີ້ແລ້ວ. ມື້ນີ້ແລ້ວ. ແມ່ນ. ເພາະວ່າລູກເພິ່ນຊື້ລູກຕິ່ງມາ ເອີ ເພາະລາວວ່າຢາກໄດ້ສອງ ເຮົາກໍຊື້ສອງ. ໂອເຄ ໂອເຄ. ພໍດີລາວວ່າຊິຕັ້ງຢູ່ໃສ? ວ່າສອງນີ້ ເຂົາວ່າເບື້ອງດຽວກໍພໍແລ້ວ ໄປໃສ່ສອງ ຕາມແຕ່ລະວ່າ ຄັນສອງ ເອີ ຄັນສອງເຂົາກໍແອບໃຫ້ໃສ່ເສົາໃຫ້ລາວອັນໜຶ່ງ. ໃສ່ສີ່ໂຕງາມ. ເອີ ກໍໄດ້. ຕົວໃດ? ເອີ ຕ້ອງສອງ ນັ້ນລະ ເອົາມາສອງ ຕ້ອງສອງໄດ໋ນີ້. ໄດ້. ແອບໃສ່ເສົານີ້ອັນໜຶ່ງ ໃສ່ເສົາໂສ້ນີ້ອັນໜຶ່ງ ສອງຮາວໄດ໋ນີ້. ອໍ ໄດ້. ເອີ ຄັນວ່າອັນໜຶ່ງນີ້ຊິເຮັດແຕ່ຮາວຕົວນີ້. ໂດຍ ໂດຍ. ນີ້ສອງນີ້ເຮັດສອງແລ້ວນີ້. ໂອເຄ. ສອງຮາວຫັ້ນນະ. ໄດ້ ໄດ້ ໄດ້. ເອີ. ແບບໃດພໍ່ເພິ່ນຢາກໄດ້ນະ. ແມ່ນ ເພິ່ນຢາກໄດ້ແນວໃດກໍເຮັດແລ້ວເອີຍ ເຮັດເຮືອນຖືກໃຈຜູ້ຢູ່ ເພິ່ນວ່າ ຜູກອູ່ຖືກໃຈຜູ້ນອນເນາະ. ແມ່ນ. ຄັນເຮົາຊິໄປຜູກບ່ອນແດດເຂົາບໍ່ນອນໄດ໋ ຄັນບ່ອນຮົ່ມໄມ້ໃຜກໍຢາກນອນເນາະ ມັນບໍ່ຮ້ອນ. ໂດຍ ໂດຍ ແມ່ນ ເພາະວ່າຄົນທີ່ຢູ່ກໍຄືພໍ່ເພິ່ນ. ແມ່ນ ຜູ້ທີ່ຢູ່ແມ່ນເພິ່ນເດ້ ເຮັດຖືກໃຈເພິ່ນຫັ້ນແຫຼະ ຖືກໃຈເຮົາ ເຮົາພັດບໍ່ຢູ່ເດ້. ໂດຍ. ສົມມຸດວ່າເນາະ. ໂດຍ ໂດຍ. ຄືເມຍຫັ້ນແຫຼະ ຜູ້ເລືອກອັນນ່າ ຜູ້ຈ່ອຍກໍຈ່ອຍ ຜູ້ຕຸ້ຍກໍຕຸ້ຍ. ຜູ້ຂາວກໍຂາວ ຜູ້ດຳກໍດຳເນາະ ມັນບໍ່ຖືກກັນແມ່ນແຕ່ວ່າຫຼານ. ໂດຍ. ນີ້ກະຄັນແລ້ວມື້ນີ້ກະ ຄັນວ່າຄືຜູ້ໃຫຍ່ໃຈດີເພິ່ນສະພານບຸນໃຫ້ນົບໂດຍໃຫ້ລາວອີ່ຫຼີ ມື້ອື່ນເຂົາກໍຊິລົງເຊແຫຼະ. ໂດຍ. ລົງເຊ ໃຫ້ເຂົາ ແນວຢູ່ເຊກອງເຂົາວ່າ ມີແຕ່ອີໂກ້ນີ້ແຫຼະລຸງເອີຍ ຢູ່ຫັ້ນເຄື່ອງມືບໍ່ຄົບ ມີແຕ່ຈະລົງເຊ ບໍ່ໃຫ້ລົງທາງເຊກອງ ພໍແລ້ວສ່ຳນີ້ລາວວ່າ. ໂດຍ ໂດຍ. ໃຫ້ລົງຢູ່ຫັ້ນ ຢູ່ຫັ້ນມັນເຄື່ອງມືເຂົາຄົບ ເຂົາຍັດໃສ່ຫູຂີ້ມັນຖ່າຍເລີຍຫັ້ນນະ ບາດແຜຫັ້ນເຂົາເວົ້ານະ ຫຼືວ່າຍັດ ແມ່ນລາວວ່າ ຄັນວ່າມັນເລືອດອອກທາງປາກຫັ້ນ ເຂົາຍັດໃສ່ປາກເຮົາ. ຄັນເລືອດອອກທາງກົ້ນ ເຂົາເອົາກອງຕົວນັ້ນແດກໃສ່ກົ້ນເຮົາຫັ້ນນະ ລາວວ່າມັນລະອຽດ ມັນຊິເປັນບາດບໍ່ ຫຼືວ່າມັນຊິເປັນແນວໃດລະອຽດຕົວນັ້ນ. ອັນນີ້ຕົວເອງອີໂກ້ນີ້ກໍອີໂກ້ແນວນີ້ລະບໍ່ເຫັນ ໃຫ້ອາການບໍ່ເຫັນ ມີແຕ່ລາວໃຫ້ອາການວ່າເວລາຈະຖ່າຍນີ້ ຄືຊິແມ່ນອາຈົມເຮົາຫັ້ນ ມັນຮູດໃສ່ເຈົ້າ ຈົນວ່າກໍເລືອດຊຶມຕາມລາວວ່າ. ແນວລາວບໍ່ເຫັນບາດແຜຫັ້ນນະ ກໍບໍ່ຕິແຫຼະ ແນວລາວກໍເບິ່ງສ່ຳນັ້ນແຫຼະ ແລ້ວອີໂກ້ສ່ຳນັ້ນແຫຼະ. ແພດເພິ່ນໃຫ້ເຫດການແນວນັ້ນ. ໂອເຄ ໂອເຄ ເປັນກຳລັງໃຈໃຫ້ເດີ. ເຈົ້າ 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 ເດີ ເຈົ້າ. ສູ້ໆ ພະຍາດນີ້ຫຼີກລ່ຽງບໍ່ໄດ້ພີ່ນ້ອງ. ຫຼີກລ່ຽງບໍ່ໄດ້. ເຈົ້າ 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 ແນວນັ້ນແຫຼະ. ຄັນເພິ່ນໃຫ້ ເປັນກຳລັງໃຈໃຫ້ ທາງ ມາໃໝ່ ຂອບໃຈ ຂອບໃຈ. ປີບ ໄດ້ ໄດ້ ຂອບໃຈ. ພອນບາດນີ້ ຈັກໜ້ອຍເຮັດຕໍ່ພີ່ນ້ອງເອີຍ. ໄປ ບ່າວມິກ ມີແຕ່ວ່າເຮົາກໍຊິເດີນທາງກ່ອນໄດ໋ບາດນີ້. ເດີນທາງກ່ອນບໍ່? ໂດຍ ຈັກໜ້ອຍເຈີກັນຢູ່ເຮືອນນ້ອງລອຍຄືເກົ່າຫັ້ນລະ. ເຮືອນນ້ອງລອຍ. ແຕ່ວ່າເຮົາຊິໄປຫານ້ອງແຕັດກ່ອນ ດົນແລ້ວບໍ່ໄດ້ໄປຫາພີ່ນ້ອງ. ຖ້າທາງບ່າວສາຍມາ ບ່າວມິກກໍລົງໄປເລີຍ. ໂດຍ ໂດຍ. ຊິລົງໄປພຸ້ນເລີຍບໍ່ນີ້? ໂດຍ ໂດຍ.